ໄຟໄໝ້ ເພາະວ່າເຂົາເຈົ້າຈູດປ່າຢູ່ຂ້າງນັ້ນເນາະ ມັນກໍເລີຍລາມຂ້າມມາຝັ່ງນີ້ ເຮັດໃຫ້ສວນຢາງໄໝ້. ທາຢານີ້ບໍ່ແນ່ໃຈວ່າຊິກັບຄືນມາໄດ້ບໍ່ເນາະ. ໂອ້ຍ ໜ້າເສຍດາຍ. ເວລາໄຟໄໝ້ມາແລ້ວ ມີຜົນເສຍທັງສອງທຸກຄົນ. ຜູ້ຈູດກໍໄດ້ເສຍຄ່າປັບໃໝ. ເຄີຍໄດ້ເຫັນເຂົາເຈົ້າປັບໃໝຕົ້ນໜຶ່ງນີ້ເກືອບ 3-4 ລ້ານກີບນະທຸກຄົນ ຫຼືວ່າ 10 ລ້ານພຸ້ນໃດ໋. ຖ້າຕົ້ນຢາງອາວໃຫຍ່ໄດ້ 3 ປີ ຄືເຮົາເຫັນບາງຢ່າງນີ້ ບາງເທື່ອນີ້ເຂົາເຈົ້າປັບໃໝຕົ້ນລະ 10 ລ້ານເນາະ ເພາະວ່າໄລ່ໃສ່ອາຍຸຢາງເລີຍເດ້. ທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ. ສະຫວັດດີ FC ທາງຝັ່ງໄທເນາະທຸກຄົນເນາະ. ມື້ນີ້ບ່າວຕັນມາເລາະເບິ່ງສວນຢາງທຸກຄົນ. ໄຟໄໝ້ສວນຢາງ ອໍ ໄໝ້ເກືອບ 100 ກວ່າຕົ້ນນະ. ໜ້າເສຍດາຍທຸກຄົນເດ້. ນີ້ນະ ຕອນນີ້ຫັ້ນເຂົາເຈົ້າທາຢາ ນີ້ ຢາງນີ້ປູກໄດ້ປະມານຢູ່ 3 ປີແລ້ວນະ. ໄຟໄໝ້ ເພາະວ່າເຂົາເຈົ້າຈູດປ່າຢູ່ຂ້າງນັ້ນເນາະ ມັນກໍເລີຍລາມຂ້າມມາຝັ່ງນີ້ ເຮັດໃຫ້ສວນຢາງໄໝ້ ເຫຼື້ອມໄຟທຸກຄົນ ເພາະວ່າໄຟມັນລາມຂຶ້ນມາເນາະ. ນີ້ນະ ຕົ້ນຢາງນີ້ຕົ້ນບັກໃຫຍ່ໆເດ້ ສ່ຳແຂນແລ້ວ ປະມານ 3 ປີແລ້ວນະທຸກຄົນ ເຮົາປູກ ຖືວ່າໄໝ້ລາມມາເລີຍເນາະ. ແຕ່ກໍບໍ່ຮູ້ວ່າເຂົາເຈົ້າຊິຮັບຜິດຊອບແບບໃດເນາະ ແຕ່ວ່າຜົນເສຍຫາຍນີ້ກໍຫຼາຍໄດ໋ ເພາະວ່າຢາງພາລານີ້ເພື່ອຊິປູກໄດ້ສ່ຳນີ້ນີ້ກໍ ໂອ້ ໜ້າເສຍດາຍນະທຸກຄົນ. ພຸ້ນ ໄໝ້ເກືອບ 100 ກວ່າຕົ້ນນີ້ນະ. ໂອ້ຍ ອີ່ຕົນເດ້ທຸກຄົນເອີຍ ກວ່າຊິປູກໄດ້ນະ. ພຸ້ນນະ ບ້ານໃດເຄີຍເຈີບັນຫານີ້ແຫຼະເນາະ ເພາະວ່າເຮົາເຮັດໄຮ່ ຫຼືວ່າປູກສວນຢາງໃກ້ກັບສວນທີ່ເຂົາເຈົ້າບໍ່ທັນໄດ້ຖາງ ແລ້ວກໍມາຈູດປີນີ້ນະ ແລ້ວບັດນີ້ໄຟມັນລາມມາຝັ່ງນີ້ ແລ້ວບັດນີ້ຕ້ອງໃຫ້ຜູ້ໃດເປັນຄົນຮັບຜິດຊອບທຸກຄົນ ເພາະວ່າເຂົາເຈົ້ານີ້ລົງຢາງກ່ອນແລ້ວ ແຕ່ວ່າທາງນັ້ນລະຫາກະຖາງປີນີ້ ແລ້ວກໍຈູດທຸກຄົນ. ເບ້ຍຢາງນີ້ຖືວ່າດ້ອຍເບິດແລ້ວ ແຕ່ວ່າທາຢານີ້ບໍ່ແນ່ໃຈວ່າຊິກັບຄືນມາໄດ້ບໍ່ເນາະ. ໂອ້ຍ ໜ້າເສຍດາຍ ເພາະວ່າປັດຈຸບັນນີ້ຄົນກໍກຳລັງເຮັດຢາງພາລາຫຼາຍໆ ແຖວບ້ານບ່າວຕັນນະ ເພາະວ່າເຮົາປູກມັນຕົ້ນນີ້ກໍປະມານປີໜຶ່ງ ປີທີສອງນີ້ກໍເລີ່ມບໍ່ງາມແລ້ວ ລົງຢາງບັດນີ້ ແຕ່ວ່າລົງຢາງພັດໄຟໄໝ້ສວນຢາງ. ໂອ້ຍ ໄຟລາມມານີ້ນະ. ບໍ່ແນ່ໃຈວ່າທາງບ້ານທຸກຄົນເຄີຍເຈີບັນຫານີ້ບໍ່ ແລະກະແກ້ໄຂໂດຍວິທີໃດເນາະ ຈັ່ງເຮັດໃຫ້ຕົ້ນຢາງກັບຄືນມາ ເພາະວ່າປັດຈຸບັນນີ້ກະພຽງແຕ່ທາປູນຂາວເທົ່ານັ້ນນະ. ນີ້ ເຮົາທາດ້ວຍປູນຂາວ ແຕ່ບໍ່ແນ່ໃຈວ່າມັນຊິກັບຄືນມາ ຫຼືວ່າຜູ້ໃດມີວິທີແນວໃດແນະນຳບ່າວຕັນແດ່ເດີ ພໍຊິໄດ້ແນະນຳກັບເຈົ້າຕໍ່ ເພາະວ່າສວນໂຕນີ້ກໍບໍ່ແມ່ນສວນບ່າວຕັນດອກ ແຕ່ເປັນວ່າສວນພີ່ສວນນ້ອງນຳກັນທຸກຄົນ ເຮັດຊາວກະສິກອນສວນຢາງນຳກັນ. ນີ້ ບໍ່ແມ່ນໄມ້ພຽງແຕ່ດ້າມ 10 ຕົ້ນນະ ເປັນແຖວຍາວເລີຍທຸກຄົນ ເກືອບ 100 ຕົ້ນນະ ເພາະວ່າຍາວໄປຮອດພຸ້ນອີກເດ້. ໂອ້ຍ ຊົ່ວຊິປູກໄດ້ນີ້ເກືອບສ່ຳແຂນແລ້ວນີ້ທຸກຄົນ ບໍ່ໄດ້ນ້ອຍໆເດ້ຕົ້ນຢາງນະ ເພາະວ່າເຂົາເຈົ້າຈູດຢູ່ຝັ່ງນັ້ນ ທີ່ຈິງນະ ໄຟມັນລາມປິວມາ ມັນກໍຕິດໃສ່ອັນຂີ້ເຫຍື້ອ ຫຼືວ່າຕົ້ນໄມ້ຕາຍຢູ່ແຄມແດນນີ້ນະ ມັນກໍເລີຍລາມມາໄໝ້ສວນຢາງບັດນີ້ນະ ມັນຫຼາຍສິບຕົ້ນນະ. ໂອ້ຍ ຜູ້ໃດມີວິທີແນະນຳບ່າວຕັນແດ່ເດີ ວ່າຄວນເຮັດແບບໃດ ກໍລະນີຢາງເຮົາຖືກໄຟໄໝ້ ທາດ້ວຍປູນຂາວນີ້ໃຊ້ໄດ້ຜົນດີບໍ່? ນີ້ເດ້ ອັນນີ້ກໍບໍ່ແນ່ໃຈວ່າມັນຊິຄືນມາບໍ່ເນາະ ເພາະວ່າລະດູນີ້ກໍເປັນລະດູເດືອນ 4 ເດືອນ 5 ນີ້ ມັນກະລະດູແລ້ງທຸກຄົນເດ້. ຊ່ວງນີ້ກະຫຼາຍໆຄົນກະຈູດໄຮ່ຈູດປ່າ ໄຟໄໝ້ລາມຊະຊາຍໄປ. ນີ້ເດ້ ສວນຢາງບັກງາມໆ ທີ່ຈິງນະ ກຳລັງຂຽວເລີຍ ປີທີສາມແລ້ວເນາະ. ທີ່ຈິງແລ້ວນີ້ ຢາງແຖວນີ້ນີ້ງາມເດ້ທຸກຄົນ ມັນເປັນດິນແບບດິນພູດິນອັນນັ້ນນີ້ ນີ້ເນາະ ສວນນີ້ກໍຫຼາຍສິບຕົ້ນທີ່ໄຟໄໝ້ ແລ້ວກໍຍັງເຫຼືອຢູ່ ເຫຼືອຫຼາຍຢູ່. ເພາະວ່າທີ່ຈິງຫັ້ນ ຍາມນີ້ຫັ້ນ ເປັນລະດູທີ່ຢາງກຳລັງປົ່ງໃບງາມ ສຳຜັດມາຖືກໄຟໄໝ້ຊ້ຳຊະ ຕາເສຍດາຍເດ້ທຸກຄົນ. ເຮົາຊາວກະສິກອນ ຫຼືວ່າຊາວປູກຢາງພາລານີ້ ເຫັນເບ້ຍຢາງພາລາໄໝ້ຕົ້ນໜຶ່ງນີ້ ໂອ້ຍ ເຈັບຮອດຫົວໃຈທຸກຄົນ. ເພາະວ່າຄວາມຫວັງຂອງເຮົາກໍຄືຕົ້ນຢາງນີ້ແຫຼະເນາະ ອາຊີບຕໍ່ໄປເຮົາ. ອັນນີ້ນີ້ເປັນຖຽງນາ ຖຽງເຮືອນ ນອນເຝົ້າສວນຢາງເນາະ ໃກ້ແມ່ນ້ຳເດ້. ມີທາງລົງໄປ ຄືນັ້ນຄືນ້ຳເທີນທຸກຄົນ. ໂອ້ຍ ສວນຢາງກຳລັງງາມ. ຜູ້ໃດມີວິທີຄືບ່າວຕັນເວົ້າຫັ້ນແຫຼະ ແນະນຳແດ່ເດີວ່າ ເວລາຢາງຖືກໄຟໄໝ້ ຫຼືວ່າໄຟລາມນີ້ ເຮົາຄວນມີວິທີແນວໃດ ເພື່ອເຮັດໃຫ້ຢາງຫັ້ນກັບຄືນມາ ຫຼືວ່າ 100% ນີ້ກະໃຫ້ມັນຕາຍຊະຈັກ 20% ເນາະທຸກຄົນ. ທີ່ເຫຼືອກໍຢາກໃຫ້ມັນກັບຄືນມາຫັ້ນແຫຼະ ເພາະວ່ານີ້ກໍຄືສວນພີ່ສວນນ້ອງນະ. ໂອ້ຍ ເສຍດາຍ ມັນໄໝ້ໄດ້ປະມານຢູ່ໜຶ່ງອາທິດນີ້ແຫຼະ. ບ່າວຕັນບໍ່ໄດ້ອອກມາເບິ່ງເນາະ ແຕ່ວ່າຍິນພີ່ນ້ອງວ່າ ໂອ້ ໄຟໄໝ້ລາມສວນຢາງເລີຍ ເຂົາເຈົ້າກໍເລີຍເອົາປູນຂາວບໍ່ ຫຼືບໍ່ແນ່ໃຈ ມາທາກ່ອນເນາະ. ເອົາ ບັດນີ້ຊິພາໄປເບິ່ງສວນບ່າວຕັນເນາະ. ຖືວ່າບ່າວຕັນຊ່ວງນີ້ກະບໍ່ໄດ້ໄປທາງໃດ ມີແຕ່ມາເລາະຖາງຢາງທຸກຄົນ ຕັດຫຍ້າ. ທຸກຄົນ ແລະນີ້ກໍເປັນສວນຢາງບ່າວຕັນເອງນະ ຫາກະປູກໄດ້ປີທີສອງເນາະທຸກຄົນ. ຖືວ່າເນື້ອທີ່ນີ້ເປັນດິນພູເບິດ ປະມານຢູ່ 2 ເຮັກຕາປາຍໆນີ້ແຫຼະເນາະ. ແຕ່ວ່າດຽວນີ້ກໍເລີ່ມຮົກຂຶ້ນມາແລ້ວ. ແຕ່ວ່າສວນນີ້ກໍຫ່າງຈາກສວນໄຟໄໝ້ຢູ່ປະມານຢູ່ ຂ້າມມາສວນໜຶ່ງທຸກຄົນ. ແຕ່ກໍໂຊກດີຢູ່ແນວໜຶ່ງ ສວນບ່າວຕັນນີ້ ເຂົາເຈົ້າປູກອ້ອມຂ້າງເບິດເລີຍເນາະ. ຖ້າວ່າເປັນຄືສວນພີ່ນ້ອງຫັ້ນ ໂອ້ ໜ້າເສຍດາຍເດ້ ເພາະວ່າກວ່າເຮົາຈະປູກໄດ້ ບົວລະບັດຮັກສາ ທັງຖາງຫຍ້າໃສ່ປຸ໋ຍນີ້ ໂອ້ ເບິດຫຼາຍທຸກຄົນ. ເພາະວ່າຄວາມຫວັງຂອງບ່າວຕັນກໍຄື ຫຼັງຈາກທີ່ເຮົາເຮັດມັນຕົ້ນແລ້ວເນາະ ເລີ່ມດິນເລີ່ມບໍ່ງາມ ກໍໄດ້ປ່ຽນມາປູກຢາງທຸກຄົນ. ຄວາມຫວັງເພື່ອວ່າອະນາຄົດກໍຍັງພໍໄດ້ຊື້ປາແດກແປ້ງນົວຈາກຢາງພາລານີ້ແຫຼະເນາະ. ກໍເລີຍປູກໄວ້ປະມານ 2 ປີແລ້ວ. ໂອ້ຍ ທຸກຄົນເອີຍ ສຳລັບໃຜທີ່ຈູດໄຮ່ຈູດນາ ຫຼືວ່າເຜົາສວນໃນຊ່ວງນີ້ກະ ຖ້າເປັນໄປໄດ້ນະ ພະຍາຍາມເອົາລົດດຸດ ຫຼືວ່າກວຽນ ຫຼືວ່າຕັດໃຫ້ມັນເປັນແປ້ນ ດິນຈອດໝູ່ຈອດຄູ່ທີ່ໃກ້ກັນຫັ້ນເນາະ. ເພາະວ່າເວລາໄຟໄໝ້ມາແລ້ວ ມີຜົນເສຍທັງສອງທຸກຄົນ. ຜູ້ຈູດກໍໄດ້ເສຍຄ່າປັບໃໝ. ເຄີຍໄດ້ເຫັນເຂົາເຈົ້າປັບໃໝຕົ້ນໜຶ່ງນີ້ເກືອບ 3-4 ລ້ານກີບນະທຸກຄົນ ຫຼືວ່າ 10 ລ້ານພຸ້ນໃດ໋. ຖ້າຕົ້ນຢາງເອົາໃຫຍ່ໄດ້ 3 ປີ ຄືເຮົາເຫັນບາງຢ່າງນີ້ ບາງເທື່ອນີ້ເຂົາເຈົ້າປັບໃໝຕົ້ນລະ 10 ລ້ານເນາະ. ເພາະວ່າໄລ່ໃສ່ອາຍຸຢາງເລີຍເດ້ ເພາະວ່າຄວາມເສຍຫາຍມັນຫັ້ນນະ. ສະນັ້ນຜູ້ເປັນເຈົ້າຂອງສວນກໍບໍ່ຢາກໃຫ້ໄຟຕ້ອງມາໄໝ້ສວນຕົວເອງເນາະ. ບໍ່ໄດ້ມີຜົນດີທັງສອງຄົນເລີຍ. ຜູ້ຈູດກໍໄຟລາມໄປແລ້ວກໍໄດ້ຖືກໝູ່ປັບໃໝ ຫຼືວ່າໃສ່ໂທດ. ແລ້ວບັດນີ້ເຈົ້າຂອງສວນກໍບໍ່ຢາກໃຫ້ໄຟຕ້ອງມາລາມໄໝ້ສວນຕົວເອງເນາະ. ເພາະວ່າຕົ້ນໄມ້ຕົ້ນໜຶ່ງນີ້ໃຊ້ເວລາຫຼາຍປີທຸກຄົນ 10 ຫຼືວ່າ 7-8 ປີພຸ້ນຈັ່ງໄດ້ກຣີດຢາງເນາະ. ການລົງທຶນ ຫຼືວ່າຄ່າດູແລຮັກສາມັນກະໃຊ້ເງິນຫຼາຍເດ້. ຄືບ່າວຕັນມາເຮັດນີ້ກໍໄດ້ 2 ປີ ກະ ໂອ້ ສູ້ເຕັມທີ່ທຸກຄົນ ເພື່ອຊິໄດ້ສວນຢາງສວນນີ້ມາ. ເພາະວ່າທັງຄ່າໃຊ້ຈ່າຍ ຄ່າຕັດຫຍ້າ ແລ້ວກະໃສ່ປອກໃສ່ປຸ໋ຍນີ້ຖືວ່າໜັກຢູ່ສົມຄວນ. ສະນັ້ນຫັ້ນ ຜູ້ໃດຈະຈູດສວນ ຫຼືວ່າຈູດໄຮ່ໃນລະດູເດືອນ 4 ເດືອນ 5 ນີ້ ກໍພະຍາຍາມເນາະທຸກຄົນ. ຖ້າເຮົາມີແດນຕິດກັບໝູ່ນີ້ ກໍຖ້າເປັນໄປໄດ້ກໍຈ້າງເອົາລົດຄູໂບຕ້າ ຫຼືວ່າກວຽນໃຫ້ມັນບໍ່ລາມໄປໃສ່ຂອງໝູ່. ເມື່ອມັນເກີດບັນຫາຂຶ້ນມາແລ້ວ ມັນກໍຍາກທີ່ຈະລົມກັນນະທຸກຄົນ. ຖິງວ່າຈະລົມກັນກະເຮັດໃຫ້ທຸກຝ່າຍຫັ້ນບໍ່ຖືກບໍ່ຕ້ອງດຽວ ອັນນີ້ກະເປັນໄປໄດ້ກະຄືກວຽນ ແລ້ວກະບໍ່ໃຫ້ມັນເກີດຊະ. ເພາະວ່າມັນເກີດຂຶ້ນມາແລ້ວກະຄືເຮົາຮູ້ຫັ້ນແຫຼະ ບໍ່ມີຜົນດີທັງສອງ ທັງເຈົ້າຂອງສວນ ທັງຜູ້ຈູດ ແລະ ໄຟໄໝ້ລາມໄປໃສ່ຂອງໝູ່ ມັນກະເປັນເລື່ອງເປັນຄວາມກັນເນາະ. ອັນນີ້ກະແນະນຳສຳລັບຊາວກະສິກອນ ຫຼືວ່າຊາວປູກຢາງ ກະບໍ່ແມ່ນວ່າບໍ່ໃຫ້ເຮັດເດ້ທຸກຄົນ ເພາະວ່າເພື່ອປາກເພື່ອທ້ອງເນາະ ກະໄດ້ເຮັດສວນເຮັດຢູ່ເຮັດກິນ ແຕ່ວ່າທັງນີ້ທັງນັ້ນກະ ເວລາເຮົາເຮັດແລ້ວກະຕ້ອງມີຄວາມຮັບຜິດຊອບໃນດິນຂອງເຮົາ ເພື່ອວ່າເວລາເຮົາຈູດ ຫຼືວ່າເຜົາ ບໍ່ໃຫ້ມັນລາມໄປໃສ່ຂອງໝູ່. ປັດຈຸບັນນີ້ພີ່ນ້ອງຊາວລາວເຮົາສ່ວນຫຼາຍກະພາກັນເລີ່ມຫັນມາປູກຢາງພາລາທຸກຄົນ ເພາະວ່າການເຮັດມັນຕົ້ນມັນກະຄືຂ້ອຍວ່າແຫຼະ ປະມານຢູ່ 2 ປີ ດິນກໍຈະເລີ່ມບໍ່ງາມ ຫຼືວ່າເຮັດໃຫ້ດິນຫັ້ນເລີ່ມເສື່ອມຄຸນນະພາບລົງ. ສະນັ້ນຢາງພາລານີ້ກໍເລີຍເຂົ້າມາແທນທີ່ ແລະ ຄວາມຫວັງທີ່ສຸດຂອງຊາວກະເສດຕະກອນ ຫຼືວ່າຊາວກຸ່ມຢາງພາລາເຮົາກໍຄື ອາໄສຢາງພາລານີ້ແຫຼະມາລ້ຽງປາກລ້ຽງທ້ອງໃນອະນາຄົດເນາະ ພໍໄດ້ຊື້ເຂົ້າຊື້ນ້ຳຊື້ຢູ່ຊື້ກິນທຸກຄົນ ເພື່ອວ່າລ້ຽງຄອບລ້ຽງຄົວກັນ ອາໄສປູກຢາງ. ເຮົາກໍບໍ່ຮູ້ວ່າລາຄາຢາງໃນອະນາຄົດມັນຈະສູງຂຶ້ນ ຫຼືວ່າຕ່ຳລົງ ແຕ່ກໍຕ້ອງເຮັດ ເພື່ອຫຍັງ? ເພື່ອປາກ ເພື່ອທ້ອງ ເພື່ອຄອບເພື່ອຄົວ ຕ້ອງໄດ້ເຮັດໄດ້ຢູ່ເຮັດກິນຫັ້ນນະ. ອັນນີ້ກໍເປັນອາຊີບອາຊີບໜຶ່ງຂອງຄົນລາວເຮົາ ທີ່ຫຼາຍໆແຂວງ ຫຼາຍໆທົ່ວປະເທດກໍຢາກວ່າເລີ່ມຫັນຈາກການປູກມັນຕົ້ນມາເປັນປູກຢາງພາລາທຸກຄົນເດ້. ເພາະວ່າມັນຕົ້ນນີ້ກະລາຄາປີນີ້ກະດິ່ງລົງແຮງ ຖືວ່າລາຄາຕົກແຮງ ຄືມັນຕົ້ນດິບນີ້ກະໂລລະ 1000 ກີບ 2000 ນີ້ແຫຼະທຸກຄົນ. ສະນັ້ນຫຼາຍໆຄົນກໍເລີ່ມຫັນມາປູກຢາງພາລາເນາະ ແຕ່ກໍຍັງບໍ່ຮູ້ເທື່ອນະວ່າຢາງພາລານີ້ພາຍໃນອະນາຄົດພາຍໜ້າຈະລາຄາດີບໍ່ເນາະ ເພາະວ່າອີ່ຫຍັງທີ່ມັນຫຼາຍເກີນໄປ ມັນກໍຈະເຮັດໃຫ້ລາຄາມັນຫຼຸດລົງ ແຕ່ວ່າກໍຕ້ອງສ່ຽງເພື່ອປາກເພື່ອທ້ອງ. ເອົາທຸກຄົນເອີຍ ເອົາທຸກຄົນ ສຳລັບຄລິບນີ້ເຮົາກໍຊິໄດ້ກັບກ່ອນເນາະ. ສຳລັບຜູ້ໃດ ຫຼືວ່າອາຈານທ່ານໃດທີ່ມີຄວາມຮູ້ໃນການປົວແປງຢາງພາລາທີ່ຖືກໄຟໄໝ້ ກະສາມາດຄອມເມັນແນະນຳບອກໄດ້ເດີວ່າຕ້ອງເຮັດວິທີໃດ ເອົາຫຍັງມາໃສ່ເນາະ. ເພາະວ່າພວກເຮົາກໍເປັນມືໃໝ່ ບ້ານບ່າວຕັນເອງນີ້ກໍກຳລັງລິເລີ່ມໃນການປູກຢາງພາລາທຸກຄົນ. ເພາະວ່າເດີມທີແລ້ວກໍເຮັດສວນມັນຕົ້ນເນາະ ປັດຈຸບັນນີ້ແຫຼະ ຫາກະ 2-3 ປີຫຼັງມາ ກໍຈຶ່ງເລີ່ມໄດ້ປູກຢາງພາລາ. ສະນັ້ນກໍຍັງບໍ່ທັນໄດ້ມີປະສົບການ. ສຳລັບອາຈານທ່ານໃດ ຫຼືວ່າ FC ຜູ້ໃດມີວິທີໃນການແນະນຳໃນການ ໂອ້ ຄວນໃຊ້ຢາໂຕນີ້ ຈັ່ງເຮັດໃຫ້ຢາງຫັ້ນຟື້ນຄືນມາໄດ້ ກໍແນະນຳໄດ້ເດີ. ເພາະວ່າບ່າວຕັນກໍຊິໄດ້ເອົາຂໍ້ຄວາມຕ່າງໆຫັ້ນມາອ່ານ ແລະ ມາສຶກສາ ແລ້ວກໍຊິໄດ້ບອກພີ່ບອກນ້ອງວ່າ ໂອ້ ຄວນເຮັດແນວນັ້ນແນວນີ້ເນາະ ເພິ່ນແນະນຳມາ. ເອົາ ສຳລັບຄລິບນີ້ເຮົາຊິໄດ້ກັບກ່ອນທຸກຄົນ.